ມື້ວານນີ້ມາແຈ້ງຂ່າວນ້ອງເພິ່ນເລື່ອງນ້ຳວ່າ ນ້ຳບາດານ. ແຕ່ວ່າຊິຖາມບ່າວລາວວ່າຊິເຈາະໝ່ອງໃດ? ນ້ຳເຈາະທາງນີ້. ຮະ? ເຈາະທາງ ເຈາະຊ່ວງທາງນີ້ບໍ່? ແມ່ນໆ ນີ້ແຫຼະ ແຖວດິນນີ້ແຫຼະ. ອໍ ເຈາະທາງນີ້ ມັນຊິໄດ້ບໍ່ເນາະ? ນ້ຳມັນຊິບໍ່ໃກ້ນັ້ນເນາະ. ແຖວຕົວໜ້າເຮືອນນີ້ເນາະ ແຖວນີ້. ແຖວນີ້ ທາງໜ້າໄປທາງໜ້າບໍ່ໄດ້ແລ້ວ. ໄປທາງໜ້າບໍ່ໄດ້. ມັນເຈາະເດ້ເນາະ. ມັນເຈາະ ເບິດພື້ນທີ່ແລ້ວນະຮະ ເພື່ອວ່າມີແບບ ເຈາະຢູ່ແຖວນີ້ພີ່ນ້ອງເອີຍເນາະ. ເພື່ອແບບມີຜູ້ຫຼັກຜູ້ໃຫຍ່ເພິ່ນເຮັດແບບວ່າຫ້ອງນ້ຳ ຫຼືວ່າເຮືອນຄົວໃຫ້ນະ. ເພາະວ່າສ່ວນຫຼັງເນາະ ສ່ວນຫຼັງມັນຕ້ອງເປັນຫ້ອງນ້ຳກັບເຮືອນຄົວຢູ່ແລ້ວເນາະ. ແຕ່ແຖວນີ້ເຮົາກໍເຈາະນ້ຳໄວ້ ຍູ້ດິນໄປໃສ່ພຸ້ນກ່ອນເນາະ. ຖ້າເພິ່ນເທຄານເທຫຍັງແລ້ວພຸ້ນແລ້ວ ຈະໄດ້ຍູ້ໄປອີກ ເຖິງກະ ຖືວ່າຄືຊິຍັງດົນເຕີບຢູ່ດອກພີ່ນ້ອງເນາະ ເພາະວ່າເຈາະກັບ ແຕ່ວ່າລໍເບິ່ງກ່ອນ ຖ້າເພິ່ນເຄຍທັງພື້ນທີ່ຂ້າງລ່າງແລ້ວກ່ອນເນາະ. ຖ້າວ່າຊິເຈາະມື້ໃດກໍຈັ່ງຊິແຈ້ງເພີ່ມເຕີມອີກເທື່ອໜຶ່ງພີ່ນ້ອງເອີຍ ເພາະວ່າພື້ນທີ່ນີ້ກໍມັນກໍຍັງອັນຢູ່ ແຕ່ວ່າຕ້ອງໃຫ້ນ້ອງໂອຂຸດດິນໄປ ຍ້າຍດິນໄປພີ່ນ້ອງເອີຍ. ເນາະ ຕ້ອງໄດ້ຍ້າຍ ຍັບຍ້າຍດິນອອກກ່ອນ ຈັ່ງຊິທັງໄດ້. ອໍ ພາກູຕອກກ່ອນ ກ່ອນຕີກູວີກູກ້ອຍ ຕັ້ງແບະເດ້ ຕັ້ງນັ້ນກໍໄດ້. ຜູ້ໃດຊິເວົ້າເອົາເດີ ເອົາເດີ ກໍເຈົ້າກໍໄດ້ເນາະ ເຮົາເວົ້າເອົາເດີ ຍັງໄປບາງຢູ່. ຊ່າງກໍເມົາດີເນາະ ລຸຍຈົນເຖິງຄ່ຳ. ສະບາຍດີນ້ອງໂອ. ປານນີ້ກໍຈັບມັນໆ ໄດ້ຊ່າງເອີຍ ວ່າແຊງກໍໄດ້. ເຫັນວ່າເປັນຊ່າງມາລ້ານປີກໍໄດ້. ເກັ່ງແຮງເນາະ ໄປເລີຍ ໄປເລີຍ. ເປັນໄດຄືໄວ້ໃຈຊ່າງນີ້ ທາງໃນລາວເນາະ. ລະອຽດຄັກພີ່ນ້ອງເນາະ ເພິ່ນເຮັດ. ໃຈອີກ ຊ່າງກຳລັງວ່າງງານ. ພີ່ນ້ອງເອີຍເນາະ ນີ້ນ້ອງໂອເພິ່ນວ່າຢູ່ປະມານແຖວນີ້ວ່າຊັ້ນ ໝ່ອງເຈາະນ້ຳ ຊິໄດ້ຂຸດດິນອອກແລ້ວເຈົ້າບາດນີ້. ຂຸດແລ້ວ ຮະ? ຂຸດກໍຂຸດແລ້ວ. ບໍ່ ເຮົາເບິ່ງພື້ນທີ່ກ່ອນວ່າຈະເອົາໄປປັບຢູ່ແຖວໃດຫັ້ນນະ. ເພາະວ່າຍັງອີກດົນເຕີບຢູ່ເດ້ ເຂົາວ່າຊີ້. ໂອ້ ຈ້າງ ບໍ່ມີຄົນມາແນະນຳໃດ. ເຮົາຕ້ອງໄດ້ເອົາດິນຕົວນີ້ໄປປັບໄປຫຍັງພື້ນທີ່ຊະກ່ອນເນາະ ເຮົາຈັ່ງເຈາະໄດ້ພີ່ນ້ອງ. ມັນຈະຢູ່ຈຸດນີ້ ເຮົາຈຸດຫຼັງບ້ານກໍບໍ່ໄດ້ ມັນຊິເຮັດເຮືອນຄົວກັບຫ້ອງນ້ຳນະ ແຕ່ມັນຍັງຄາດິນຕົວນີ້ຢູ່ເນາະ. ກໍຍັງອີກດົນເຕີບຢູ່ໄດ໋ຊະ ພີ່ນ້ອງເອີຍ ເພື່ອຊິຍ້າຍດິນຕົວນີ້ອອກກໍບໍ່ໄດ້ ບໍ່ໄດ້. ອັນນີ້ເຮົາຊິຍ້າຍໃຫ້ເບິດເລີຍບໍ່ເນາະ ຫຼືວ່າແນວໃດ? ຈັ່ງໃດເຂົາວ່ານັ້ນ ເຂົາເຈົ້າກໍ ແລ້ວລະບໍ່? ເພິ່ນໃຫ້ເອົາເຂົ້າຕາລາງນີ້ ເອົາຕາລາງກ່ອນບໍ່? ຖ້າເພິ່ນເທຄານແລ້ວ ຈັ່ງເອົາເຂົ້າຕາລາງໃຫ້ມັນພໍມັນເດືອດແລ້ວ ຈັ່ງເອົາໄປຍ້າຍທາງນອກບາດນີ້. ອໍ ມັນຕ້ອງໄດ້ເຮັດຕົວນີ້ກ່ອນເນາະ. ຕົວຈຸດນີ້ນະ ເພິ່ນກໍຊິເຮັດຫຼັງຄາແລ້ວຫຍັງແລ້ວເບິດພຸ້ນແຫຼະ ແລ້ວໃນສ່ວນເທິງແລ້ວເບິດທຸກຢ່າງແຫຼະ ຈັ່ງພີ້ແຫຼະ ຈຸດທ້າຍກໍຄືລົງມາເຮັດຢູ່ລຸ່ມພີ້ບາດນີ້. ຊິແມ່ນນະ. ຍັງອີກດົນເຕີບຢູ່ດອກພີ່ນ້ອງເອີຍເນາະ ແຕ່ວ່າຊິໄດ້ ບັນຍາກາດຄ່ຳໆແບບນີ້ກໍທາງຊ່າງເພິ່ນ ຕົວນັ້ນ ໂອ້ຍ ລົມພັດແລ້ວມັນຈະເສຍເລີຍຕົວນັ້ນ ຕົວນັ້ນຕ້ອງຄ່ອຍເດ້ ຄ່ອຍ ຕ້ອງແຮງບໍ່ໄດ້ ພາດແມ່ນແຕກໂລດ. ອັນນີ້ ໂອ້ຍ ນີ້ຕະປູຕອກ ຊັບຊິຕອກ ນັ້ນພາດໂປ້ແມ່ນແຕກປັກເລີຍ. ມັນກະບໍ່ສູ້ໄມ້ແລ້ວເນາະ ໄມ້ມັນ ໂຍນຄືໃບພາຍແລ້ວ ຈະໄດ້ຖືກເນາະ. ໄມ້ມັນ ມັນຕ້ອງບໍ່ຕອກໄອ້ຄ້ອນບັກຫວ່າງນີ້ ມັນບໍ່ມັກຕອກເນາະ ເປັນ ມັນບໍ່ມັກຕອກໄມ້ແຕ່ຄ້ອນຢູ່ຫັ້ນເດ້ ວີຈົນກວ່າປາຍ. ເລີ່ມງາມເຂົ້າ ງາມເຂົ້າແລ້ວບາດນີ້ເນາະ. ໂອ້ ເລີ່ມມີສີສັນ. ໂອ້ຍ ແນມໄປທາງໃດກໍເປັນຫຼ່ຽມຄັກອີ່ຫຼີເນາະ ຫຼ່ຽມເປັນຫຼ່ຽມ. ເຮົາຂຶ້ນໄປໃນຂາສັ່ນເດ້ນີ້. ບໍ່ໄດ້ຕ່ຳໄດ້ ວ່າຂຶ້ນໄປໄດ້ ບໍ່ໄດ້ຕ່ຳໄດ້ນີ້ນະ ແນວຊິຄືຕ່ຳຢູ່ ຕ່ຳເລີຍຂຶ້ນໄປ ບໍ່ຕ່ຳ ສູງ ຮະ ໂອ້ ວ່າຂຶ້ນໄປຂາສັ່ນຢູ່ເດ້ ຊ່ຳນີ້ນະ ບໍ່ ຖ້າວ່າໃຈເຂົ້າໄປ ຖ້າວ່າໃຈຂຶ້ນໄປຂາສັ່ນໄດ້ຊ່ຳນີ້ນະ. ງາມຄັກ ງາມໄປແລ້ວໄອ້ເນາະ ເຮືອນ. ໂອ້ຍ ຊ່າງເພິ່ນຊິລົງແຫຼະ. ເພິ່ນຊິເຮັດສ່ວນເທິງໆແລ້ວກ່ອນນະເນາະ ຈັ່ງມາເຮັດ ໄລ່ມາເຮັດຢູ່ຂ້າງລ່າງບັດນີ້. ໂອ້ ມຶງນັ້ນບໍ່ ມຶງຊິໃຫ້ອັນໃຫ້ເຂົາ ມຶງຫິວເມືອນະບໍ່? ຊິເລີກການແລ້ວບໍ່ບັດນີ້? ໃສ່ເປັນລົມແລ້ວ ເລີກການແລ້ວບັດນີ້ເນາະ. ແລ້ວບາດນີ້ ເອົາຈົນ 7 ໂມງເດີ ຈຶ່ງເລີກມື້ນີ້ຊ່າງ. ເອີ ກູເລັ່ງໃຫ້ມັນແລ້ວເລີຍ. ເອີ ຊິຈ່າຍໄຟໃຫ້ດອກ. ທາສີຢູ່ບໍ່ນີ້ ຫຼືວ່າຍັງຊິທາສີຢູ່ບໍ່? ທາແລ້ວ. ເອີ ທາສີຂາວຕັດອີກ. ເອີ ທາສີ ແລ້ວບາດນີ້ເນາະ. ບືນເພິ່ນບໍ່ແທກນະ? ແທກໂລດແຫຼະ ນີ້ນະ ແທກພວກເພິ່ນຢູ່ນີ້. ແທກໝົດແລ້ວ. ແທກຫຍັງນະ? ແທກລູກຊິງແລ້ວ ລູກຊິງເດ້. ເອີ ວັດແທກສັງກະສີ ຄວາມສັ້ນຄວາມຍາວເນາະ. ແທກຄວາມສັ້ນຄວາມຍາວ. ມາ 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 ເອົາອີກແລ້ວບາດນີ້. FC ແບບວ່າຫຼາຍຄົນຢາກຮູ້ກໍມີໃດ ເພາະວ່າ ມື້ນັ້ນ ເອົາແລ້ວ ສັງກະສີມາມື້ໃດມຸງມື້ນັ້ນເນາະ. ມາມື້ໃດມຸງມື້ນັ້ນ ມາມື້ແລງມຸງມື້ແລງ. ເວົ້າເຖາະ ເຊົ້າບໍ່? ແມ່ນ ຄົນຫຼໍ່ດີກວ່າ. ຊ່າງເພິ່ນ ຊ່າງນີ້ເວົ້າເລີະເທາະໄປເລີຍ ມື້ແລງມາ ມື້ແລງມຸງມື້ແລງ. ເອົ້າ ຂ້ອຍຢ້ານລະ ຄັນເວົ້າແບບນັ້ນນະ. ມາຕອນໃດ ເອົ້າ ຕອນນັ້ນ ຕັດພາບມາທາງນີ້ ບ່າວແສນກໍຍັງຢູ່ ບໍ່ໄດ້ເມືອ. ເອີ ຄຸມງານເລີຍນີ້. ໂອ້ ສະບາຍດີ ເຫັນຄຸມງານຢູ່ເດ້. ສະບາຍດີ. ຕຸກຕິກບໍ່ໄດ້ເດ້ຊ່າງນະ. ຮະ? ໂອ້ ໃຜຊິຫຼໍ່ ຄະແນນວ່າບໍ່ແມ່ນບ່າວແສນກັບບ່າວບອດຢູ່ນີ້. ເອົາແລ້ວ ໂອ້ ເອີ ເອີ ເນາະ ເອີ ກຸ້ມໃຈແລ້ວລະບາດນີ້ເນາະ. ສຸດທ່ຽງແລ້ວບໍ່? ໂອ້ ຈັກນ້ອງໂອ້ຮ້ອນບໍ່ ເຈົ້າວ່າຢາກກິນນ້ຳເຢັນ ນ້ຳເຢັນ. ເອີ ເວົ້າລາວ ລາວຮູ້ໄດ້ຈັ່ງໃດ? ມັນເລີ່ມຄ່ຳແລ້ວ. ເລີ່ມຄ່ຳກໍຮ້ອນຄືເກົ່າ. ມັນຮ້ອນແລ້ວເນາະ. ແມ່ນເນາະ ວ່າຊັ້ນເນາະ. ເອີ ເຫັນວ່າກັນໄດ. ເອີຍເນາະ. ແມ່ນຫຍັງແນ່ນ້ອງເອີຍ ທີ່ອ້າຍເວົ້າແບບນີ້ ອ້າຍດີໃຈນຳ. ຟັງໃຫ້ລາວເລົ່າແລ້ວກໍຖືວ່າ ແບບວ່າສຸດຍອດລະບຸນເຈົ້ານະ. ສາທຸບຸນນຳເນາະ. ບໍ່ມີຫຍັງລົ້ນທັບຊ່ຳນີ້ແລ້ວ ຂ້ອຍບໍ່ເຄີຍມີຫຍັງລົ້ນທັບຊ່ຳນີ້ແລ້ວ. ກວ່າເຖິງວັນທີ 1 ພຸ້ນເດ້. ກວ່າເຖິງວັນທີ 1 ບໍ່ໄດ້. ໂອ້ ຖືວ່າບຸນເຈົ້າແຮງອີ່ຫຼີ. ແຮງແລ້ວຈັ່ງໄດ້. ຂໍໃຫ້ເຈົ້າເປັນຄົນດີຂອງສັງຄົມ ແລະກະຜູ້ຫຼັກຜູ້ໃຫຍ່ຕໍ່ໄປເດີນ້ອງໂອເດີ. ດີໃຈນຳ ເວົ້າອີ່ຫຼີເນາະ. ໂດຍ ຍອມເຈົ້າລະ ບຸນແຮງອີ່ຫຼີ. ບັນຍາກາດຄ່ອຍຄ່ຳລົງແລງ. 5 ແມັດ 50 5 ແມັດ 50. ຈັກແຜ່ນບາດ? ແປດ 16 ແປດ ແຕ່ກ່ອນຫຼາຍ ຂ້າງລະແປດ. ເກັບໄວ້ໄດ້ໄໝ 5 ແມັດ 50. ຕາດຳ ດຽວນີ້ ຂ້າງລະແປດ. ຂ້າງລະແປດ. ຂະໜາດບ່າວຕຽງເຫັນຍັງຍ້ອງແມ່ນບໍ່? ລາວເວົ້າໄດ້ມື້ນັ້ນ 4 ແມັດ 20 ກັບ 5 ແມັດ 50 ບໍ່? ເອີ ຂ້າງລະແປດ. ຂ້າງລະແປດ. ຂ້າງລະແປດແຜ່ນເນາະ. ແມ່ນ. ແນວຫຼົບແນວເດັດເດີ ບອກເພິ່ນມາເດີ ມອບແມ່ກໍບໍ່ມີ ບອກທາງບັດດຽວໄດ້. ເອີ ຈະໄດ້ມອບໃນເມືອງຫັ້ນແຫຼະ. ມອບ ຂອບຂ້າງບໍ່? ມອບຂ້າງນະ. ຂອບຂ້າງ. ອັນນັ້ນບໍ່ໄດ້ມອບ. ຂອບຂ້າງ ມອບນີ້ ນີ້ ທາງໜ້າ. ຂອບຂ້າງ. ຂອບຂ້າງ ຂ້າງ ເພາະວ່າຊິເປັນຜູ້ຖ່າຍຄລິບ ຂ້າງກັນ ໜຶ່ງ ສອງ ສາມ ສີ່ ເອົາໄລ່ອີກດອກ ຫ້າ ຫົກ ຫົກອັນ. ໂອ້ຍ ເຈັດອັນ. ຮະ ໂຕນີ້ເດ້ ໂຕນີ້ບໍ່ໃຊ່ບໍ່? ຍັງບໍ່ໃຊ່ດອກເນາະ ເພາະວ່າມັນຊິບໍ່ພະແຮງດອກ ເພາະວ່າບໍ່ຮອດດອກ. ສີໜ້າໃຊ່ນີ້ ເອີ ສີໜ້າຫັ້ນ ໃຊ່ແລ້ວ ບໍ່ໃຊ່ ບໍ່ຮອດດອກວ່າ 80 ເຊັນ. ໃຊ່ ໃຊ່ເນາະ ມັນມາດຕະຖານເນາະ. ກັນສາດ ອັນນັ້ນເດ້ ຂອບມັນກະ ຂອບມັນກະໄປຕາມນັ້ນແຫຼະເນາະ ໄປຕາມເຮືອນຄືເກົ່າ ຄວາມຍາວມັນກະ ເພາະເຂົາເຈົ້າໄລ່ໃຫ້ເອງນະ ຖ້າວ່າເສຍນັ້ນເຂົາເຈົ້າໄລ່ໃຫ້ເອງນະ. ເຮົາບອກຄວາມສັ້ນ ຄວາມກວ້າງ ຄວາມກວ້າງ ຄວາມຍາວ ແລ້ວກໍເຂົາເຈົ້າໄລ່ໃຫ້ເຮົາເອງໝົດເດ້ ຂອບຂ້າງມັນນະ. ນ້ອງໂອເຮັດຫຍັງວະນີ້? ສະບາຍດີ ສະບາຍດີ ຄລິບເກົ່າຫັ້ນແຫຼະ ສະບາຍດີກັນແລ້ວ ຍັງຕໍ່ຈາກຄລິບນັ້ນຢູ່ພີ່ນ້ອງເອີຍ. ຄລິບເກົ່າບໍ່? ໂດຍ ເຮັດຫຍັງວະນີ້? ຮອດເວລາແລ້ວ ເວລາຮັບປະທານອາຫານ ໄດ້ເວລາເຮັດຢູ່ເຮັດກິນ. ຈຽວໄຂ່ບໍ່? ຈຽວໄຂ່ ໄຂ່ຈຽວ ງ່າຍທີ່ສຸດພີ່ນ້ອງເອີຍ ເນາະ. ນ້ອງໂອເພິ່ນໄດ້ເຮືອນງາມພີ່ນ້ອງເອີຍ ຄັກອີ່ຫຼີ. ເພິ່ນກໍນອນຢູ່ນີ້ ນ້ອງໂອເພິ່ນກໍ ເອົາ ນອນ ອົດນອນຢູ່ນີ້ໄປກ່ອນ ຈັກໜ້ອຍກໍໄດ້ນອນເຮືອນງາມເນາະ ນ້ອງໂອເນາະ. ໂດຍ ອົດທົນໄປກ່ອນ ໃຫ້ກໍໄດ້ນອນເຮືອນງາມແລ້ວພີ່ນ້ອງເອີຍ ອີກບໍ່ດົນເກີນລໍ ໃຫ້ໄດ້ນອນເຮືອນງາມເຮືອນໃໝ່. ໂອ້ ຊ່າງກໍບຸກຜະລຶກອີ່ຫຼີເນາະ ຈົນຄ່ຳ. ເອີ ບໍ່ແລ້ວກໍທັງວຽກທາງນັ້ນກໍຍັງລໍຢູ່ເນາະ ວຽກທັງໄຮ່ທັງນາກໍຍັງລໍຢູ່. ງາມເດ້ພີ່ນ້ອງ ໄມ້ຄັກອີ່ຫຼີ ເປັນລົມເດ້ນີ້ເນາະ ພີ່ນ້ອງເອີຍເນາະ. ໂອ້ ເນາະ ໂອ້ ອັນນີ້ເພິ່ນກະເທຮຽບຮ້ອຍແລ້ວພີ່ນ້ອງເອີຍ ທາງເສົາເທືອງເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍຈະບໍ່ມີຫຍັງຫຼາຍເນາະ ກໍຈະໄດ້ຂໍຕົວຈົບຄລິບໄວ້ສ່ຳນີ້ກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດແນວໃດກໍຂໍໂທດຂໍອະໄພ. ສຳລັບມື້ນີ້ໄປກ່ອນແລ້ວພີ່ນ້ອງເອີຍເນາະ. ຜູ້ທາງເສົາເທືອງລາວກໍເສຍຫຍ້າເສຍຕອງ ຫຼືວ່າປູກຜັກປູກຫຍ້າ ໝາກຫຸ່ງ ໝາກແຂ້ງ ໝາກເຂືອ ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ເອົາ ລ່ຳລາໄປກ່ອນເດີພີ່ນ້ອງເດີ ສຳບາຍດີ. ຕອນຄ່ຳໆແລງໆ ພີ່ນ້ອງເອີຍເນາະ. ນ້ອງໂອເພິ່ນກໍກຳລັງມ້ຽນໄມ້ມ້ຽນຕອກ ໄມ້ທີ່ວ່າໄມ້ແປ້ນພີ່ນ້ອງເອີຍ. ມາ ຊ່າງນີ້ ມືນີ້ຈັກວ່າມຸງຈັກນີ້ເນາະ ໄວອີ່ຫຼີນີ້. ໂຕ ຄັກຫຼາຍ ຄັກຫຼາຍພີ່ນ້ອງເອີຍ. ເອົາ ເວົ້າລາວ ສະບາຍດີ. ເອົາແລ້ວ ຄືຍ່າງຍັບຖອຍໄປແລ້ວບາດນີ້ ວ່າຊິມາຖາມຢູ່ກັນເນາະ. ກຳລັງຊິເບິ່ງ ເອີ ກຳລັງລຳເບິ່ງບໍ່? ເບິ່ງວ່າມັນນັ້ນ ເປັນຈັ່ງໃດ? ເອີ ມັນເປັນຈັ່ງໃດເກາະ? ເອີ ເພິ່ນກຳລັງລຳເບິ່ງຢູ່ພີ່ນ້ອງເອີຍເນາະ ກຳລັງປະມວນຜົນຢູ່ນັ້ນເນາະ. ກໍງາມຢູ່ເດ້ເນາະພີ່ນ້ອງເອີຍ. ໃສ່ແປ້ນລົມຫຼືວ່າທາງໜ້າ? ເອີ ແລ້ວຄັກແລ້ວ ເຮັດງາມໄປດີ ທາງບ່າວລາວເພິ່ນກໍເນາະ. ໂອ້ ຄັກເບິດເທົ່ານີ້ ບໍ່ມີໝ່ອງຕິເລີຍ. ເຮີ ຕິໝ່ອງໃດ? ຂ້ອຍວ່າຄືງາມຢູ່. ງາມບໍ່? ງາມແລ້ວເນາະ. ເອີ ຕິໝ່ອງໃດນະ? ນີ້ບໍ່? ແມ່ນ ຕິແບບວ່າມັນບໍ່ສະຫຼົບໜ້ອຍໜຶ່ງ. ມັນຍັງຢາກເບີດໜ້ອຍໜຶ່ງ. ອໍ ເວລາຝົນຕົກອີ່ຫຍັງມັນຢາກສາດອອກມາ. ອໍ ຕ້ອງໃຫ້ມັນແບບພຽງໆ ຊີ້ບໍ່? ແມ່ນ ຕົງໆ ໃຫ້ມັນແບບວ່າໃຫ້ມັນຫັກລົງນີ້ ໃຫ້ມັນຕ່ຳລົງ ໃຫ້ມັນເຈີຍລົງ. ອໍ ຫຼັງຄາມັນ ອັນນີ້ແບບວ່າມັນບໍ່ໝຸບ ມັນບໍ່ນັ້ນປານໃດຊີ້ບໍ່? ແມ່ນ. ອໍ ໄຫຼຢູ່ລະຫວາເນາະ ຊັ້ນ. ໄຫຼ ທາງໄຫຼນະມັນໄຫຼ ຢ້ານມັນບໍ່ໄຫຼ. ຢ້ານ ແມ່ນວ່າ ຢ້ານເວລາວ່າຝົນມາແລ້ວມັນສາດເຂົ້າເຕັມໆ. ອໍ ຫາກພໍດີງາມບໍ່ລາວເອີຍ? ຖ້າບໍ່ແສນຄິດວ່າໄດ໋ ຖ້າວ່າມັນຫັກກວ່ານີ້ກໍຢ້ານມັນບໍ່ງາມ ຄັນວ່າຫັກຫຼາຍກໍບໍ່ງາມອີກເດ້ ເຮືອນຊົງແບບນີ້. ຖ້າວ່າມັນນີ້ມັນສົມ ຖ້າເບິ່ງນີ້ສົມສ່ວນກັນຢູ່ ກໍອີງຕາມວ່າເນາະ. ເອົາ ແຕ່ວ່າຖຽງເຮົານະຊິຫັກກວ່ານີ້. ມາ ບໍ່ເອົາ ເຮົາກໍປັ່ນຕອກເອົາ ມັນຊິໃສ່ແປ້ນລົມແຫຼະເນາະ ສັງກະສີໄດ້ບໍ່ລາວ? ຍັງ ຍັງບໍ່? ມື້ວານນີ້ມາແຈ້ງຂ່າວນ້ອງເພິ່ນເລື່ອງນ້ຳວ່າ ນ້ຳບາດານ ແຕ່ວ່າຊິຖາມບ່າວລາວວ່າຊິເຈາະໝ່ອງໃດ? ອໍ ນ້ຳເຈາະທາງນີ້. ຮະ? ເຈາະທາງໜ້າ ເຈາະຊ່ວງທາງນີ້ບໍ່? ແມ່ນໆ ນີ້ແຫຼະ ແຖວດິນນີ້ແຫຼະ. ອໍ ເຈາະທາງນີ້ ມັນຊິໄດ້ບໍ່ເນາະ? ນ້ຳມັນຊິບໍ່ໃກ້ກັນເນາະ. ແຖວຕົວໜ້າເຮືອນນີ້ເນາະ ແຖວນີ້ ແຖວນີ້ ທາງໜ້າໄປທາງໜ້າບໍ່ໄດ້ແລ້ວ. ໄປທາງໜ້າບໍ່ໄດ້ ມັນເຈາະເດ້ເນາະ ມັນເຈາະ ເບິດພື້ນທີ່ແລ້ວນະຮະ ເພື່ອວ່າມີແບບ ເຈາະຢູ່ແຖວນີ້ພີ່ນ້ອງເອີຍເນາະ ເພື່ອແບບມີຜູ້ຫຼັກຜູ້ໃຫຍ່ເພິ່ນເຮັດແບບວ່າຫ້ອງນ້ຳ ຫຼືວ່າເຮືອນຄົວໃຫ້ນະ. ເພາະວ່າສ່ວນຫຼັງເນາະ ສ່ວນຫຼັງມັນຕ້ອງເປັນຫ້ອງນ້ຳກັບເຮືອນຄົວຢູ່ແລ້ວເນາະ. ແຕ່ແຖວນີ້ເຮົາກໍເຈາະນ້ຳໄວ້ ແຖວນີ້ແຫຼະ. ແຖວນີ້ແຫຼະ ຄັນເວົ້າພື້ນນ້ຳບາດານນະ. ໂດຍ ຢູ່ແຖວຕົວໜ້າບ້ານນີ້ເນາະ. ເຮົາກໍເອົາເຈາະແບບຢູ່ໃກ້ໆກັບອັນຮິມນີ້ເນາະ. ແມ່ນໆ ຊິບໍ່ໄດ້ຂົນດິນກ່ອນບໍ່ ຈັ່ງຊິໄດ້ເຈາະບໍ່ລະ? ຕ້ອງໄດ້ຂົນ ຕ້ອງເອົາດິນອອກກ່ອນ. ຕ້ອງໄດ້ເອົາດິນ ເຈາະໄວໆບໍ່? ບໍ່ ກໍບໍ່ເປັນຫຍັງ ຄຳວ່ານັ້ນກໍໃຫ້ເພິ່ນຫຍັງໆແລ້ວກ່ອນກໍໄດ້ ຄຳວ່າ ກໍບໍ່ໄດ້ ເຮົາຕ້ອງເຄຍດິນຕົງນີ້ກ່ອນ. ເຮົາກໍຕ້ອງເຄຍສະຖານທີ່ກ່ອນກໍໄດ້ ບໍ່ເປັນຫຍັງ. ຄືບໍ່ຊັ້ນກໍເພິ່ນແລ້ວບັດເທພື້ນ ຈັ່ງເອົາດິນແຖວນີ້ອອກເດ້. ກໍໄດ້ ເພາະວ່າມັນຍັງຄາດິນຢູ່ເນາະ. ເພາະວ່າຄັນວ່າເຮົາຊິໄປເຈາະໝ່ອງໃກ້ຂ້າງບ້ານຕາເທີງກໍບໍ່ໄດ້ ມັນນ້ຳບໍ່ໄດ້ເຮົາໃຊ້ແລ້ວມັນໄຫຼລົງໄປຫັ້ນເນາະ. ແມ່ນ ມັນກໍບໍ່ໄດ້ ມັນຕ້ອງມາຢູ່ເຂດນີ້ພີ່ນ້ອງເອີຍ. ແລ້ວກໍຊິໄດ້ຂົນດິນໄປຖົມຄືກັນແຖວນັ້ນ ເລາະສາຍຄາສາຍເທືອງໃຫ້ມັນສູງເດ້. ພໍແລ້ວເຮົາກໍຂົນດິນຕົວນີ້ໄປ. ແຕ່ຖ້າເຮົາຂົນດິນໄປຖົມນີ້ ບາດນີ້ເຮືອນສາວເທືອງນີ້ລະເຕັມໆແນ່ເນາະ ນ້ຳນີ້ເນາະ. ພໍ ຕ່ຳກວ່າໝູ່ ແລ້ວຊິຕ່ຳກວ່າໝູ່ບາດ ມັນຊິເປັນ ຄູນທາງນັ້ນແດ່ ຄູນທາງນີ້ແດ່ ມັນກໍ ແມ່ນ ເວລາຝົນຕົກລິນນີ້ຖ້ວມໄດ໋ນ້ຳ ເປັນໜອງນັ້ນແຫຼະ. ແມ່ນ FC ບາງຄົນເພິ່ນກໍເປັນຫ່ວງຄືກັນ ຄັນໄປເຮັດແບບນີ້ ຜູ້ຮັບອັນ ຮັບນ້ຳບໍ່? ຮັບນ້ຳ ຫຼືວ່າຜູ້ແບບວ່າເຈີວິກິດນີ້ແມ່ນສາວເທືອງ. ເນາະ ກໍແມ່ນຢູ່ ຕອນທາງໜ້າກໍສູງຂຶ້ນນະ ເພາະວ່າທາງນີ້ເຮົາກໍຄູນເດ້ເນາະ ທາງນີ້ກໍຄູນ ທາງນີ້ກໍຄູນ ທາງນັ້ນກໍຄູນ ມັນກໍຊິມາ ນ້ຳມັນກໍຊິໄຫຼເຂົ້າກາງຫັ້ນບາດນີ້ ເຂົ້າຫັ້ນ. ເຮົາຈັ່ງຄ່ອຍປັບແກ້ໄຂກັນໄປບາດແຫຼະເນາະ. ແມ່ນໆ ເວົ້າເລື່ອງອະນາຄົດ ແຕ່ວ່າມັນໜັກ ຄືຊິແມ່ນປະມານນັ້ນເນາະ ແຕ່ວ່າກະເບິ່ງໄວ້ແຫຼະພີ່ນ້ອງເອີຍ ຄ່ອຍປັບຄ່ອຍຫຍັງໄປ ແຕ່ວ່າເລື່ອງນ້ຳນີ້ມັນກະໄຫຼລົງຫັ້ນແຫຼະ. ນີ້ຄືຂອງປະຕູແກ້ວ ແລ້ວກະເຈາະຢູ່ໜ້າບ້ານຢູ່ເດ້ ເນາະ. ຄັກ ໂອ້ຍ ຄືວ່າແຫຼະ ເມື່ອກີ້ນີ້ ຕາມຫຼັກນີ້ມັນຕ້ອງໄດ້ຖົມໄດ້ຢູ່ນີ້ ໃຊ່ ນີ້ ຄືເວົ້າພື້ນໃນບ້ານເພິ່ນກໍ ເພິ່ນແມ່ນຖິ້ມໃຫ້ລູກບ້ານເລີຍໄດ໋ນີ້ ແບບໃຫ້ຮັບຜິດຊອບເລີຍໄດ໋ນີ້. ໂອ້ ອັນນີ້ບໍ່? ແມ່ນ ຕົວເຮົາຂຸດນີ້ບໍ່? ຕາມຫຼັກມັນຕ້ອງໄດ້ຖົມໃຫ້ເຂົາເດ້ ເພາະວ່າເຮົາຂຸດເດ້ເນາະ. ແມ່ນ ບໍ່ໄດ້ຕ້ອງໄດ້ຂຸດໂພນພຸ້ນແຫຼະຊັ້ນນະ ຂຸດໂພນບໍ່ໄດ້ມາຖົມໃສ່. ເພາະວ່າມັນເປັນທາງທ່ຽວເດ້ເນາະ. ໄດ້ເອົາດິນເອົາຫຍັງມາໃສ່ໃຫ້ພີ່ນ້ອງ ຖືວ່າຂຸດດິນເປັນຄູນີ້ໃສ່ກໍໄດ້ ນີ້ຂຸດດິນແບບຊີ້ມາໃສ່ກໍໄດ້. ຢູ່ໃນລະຫວ່າງໝ່ອງດິນກອງນີ້ເນາະ ຕ້ອງຢາມນ້ຳເບິ່ງກ່ອນບໍ່? ແມ່ນ ສ່ວນມາກເຂົາກໍຊິຢາມເບິ່ງ ເຂົາຊິຢາມເບິ່ງນ້ຳໄດ້. ຄືສົມມຸດເຮົາຊີ້ຈຸດໃຫ້ນະ ເອົາບ່ອນນີ້ເດີ ແຖວບໍລິເວນນີ້. ແຕ່ບໍ່ມີນ້ຳ ເຈົ້າບໍ່ໄດ້ຄືເກົ່າ. ຕ້ອງໄດ້ຢາມເບິ່ງກ່ອນເນາະ. ນີ້ພີ່ນ້ອງເອີຍ ເພາະວ່າເຈາະກໍຄືເຈາະຢູ່ແຖວຂອບເຂດນີ້ເນາະ ແຕ່ວ່າມັນກໍຍັງຄາດິນຢູ່ພີ່ນ້ອງເອີຍ ຕ້ອງໄດ້ຍູ້ດິນໄປໃສ່ພຸ້ນກ່ອນເນາະ. ຖ້າເພິ່ນເທຄານເທຫຍັງແລ້ວພຸ້ນແຫຼະ ຈະໄດ້ຍູ້ໄປອີກ ເຖິງວ່າຄືຊິຍັງດົນເຕີບຢູ່ດອກພີ່ນ້ອງເນາະ ເພາະວ່າເຈາະກໍມີແຕ່ວ່າລໍເບິ່ງກ່ອນ ຖ້າເພິ່ນເຄຍທັງພື້ນທີ່ຂ້າງລ່າງແລ້ວກ່ອນເນາະ. ຖ້າວ່າຊິເຈາະມື້ໃດກໍຈັ່ງຊິແຈ້ງເພີ່ມເຕີມອີກເທື່ອໜຶ່ງພີ່ນ້ອງເອີຍ ເພາະວ່າພື້ນທີ່ນີ້ກໍມັນກໍຍັງອັນຢູ່ ຫຼືວ່າຕ້ອງເຫັນ ຕ້ອງໃຫ້ນ້ອງໂອຂຸດດິນໄປ ຍ້າຍດິນໄປພີ່ນ້ອງເອີຍ ເນາະ ຕ້ອງໄດ້ຍ້າຍ ຍັບຍ້າຍດິນອອກກ່ອນ ຈັ່ງຊິທັງໄດ້. ອໍ ພາກູຕອກກ່ອນ ກ່ອນຕີກູວີກູກ້ອຍ ຕັ້ງແບະເດ້ ບໍ່ຕັ້ງນັ້ນກໍໄດ້ ຜູ້ໃດຊິເວົ້າເອົາເດີ ເອົາເດີ ກໍເຈົ້າພຸ້ນແຫຼະເນາະ ເຮົາເວົ້າເອົາເດີ ຍັງໄປບາງຢູ່. ຊ່າງກໍເມົາດີເນາະ ລຸຍຈົນເຖິງຄ່ຳ. ສະບາຍດີນ້ອງໂອ. ສູງປານນີ້ກໍຈັບມັນໝັ້ນໄດ້ຊ່າງເອີຍ ວ່າແຊງກໍໄດ້. ເຫັນວ່າເປັນຊ່າງມາລ້ານປີກໍໄດ້ ເກັ່ງແຮງເນາະ. ໄປເລີຍ ໄປເລີຍ ເປັນໄດຄືໄວ້ໃຈຊ່າງນີ້ ທາງໃຫ້ລາວເນາະ. ລະອຽດຄັກພີ່ນ້ອງເນາະ ເພິ່ນເຮັດ. ໃຈອີກ ຊ່າງກຳລັງວ່າງງານ. ພີ່ນ້ອງເອີຍເນາະ ນີ້ນ້ອງໂອເພິ່ນວ່າຢູ່ປະມານແຖວນີ້ວ່າຊັ້ນ ໝ່ອງເຈາະນ້ຳ ຊິໄດ້ຂຸດດິນອອກແລ້ວເຈົ້າບາດນີ້. ຂຸດແລ້ວ ຮະ? ຂຸດກໍຂຸດແລ້ວ. ບໍ່ ເຮົາເບິ່ງພື້ນທີ່ກ່ອນວ່າຈະເອົາໄປປັບຢູ່ແຖວໃດຫັ້ນນະ. ເພາະວ່າຍັງອີກດົນເຕີບຢູ່ເດ້ ເຂົາວ່າຊີ້. ໂອ້ ຈ້າງ ໂອ້ ມີຄົນມາແນະນຳໄດ໋. ເຮົາຕ້ອງໄດ້ເອົາດິນຕົວນີ້ໄປປັບໄປຫຍັງພື້ນທີ່ຊະກ່ອນເນາະ ເຮົາຈັ່ງເຈາະໄດ້ພີ່ນ້ອງ. ມັນຍັງຢູ່ຈຸດນີ້ ຫາຈຸດຫຼັງບ້ານກໍບໍ່ໄດ້ ວ່າມັນຊິເຮັດເຮືອນຄົວກັບຫ້ອງນ້ຳຫັ້ນນະ ແຕ່ມັນຍັງຄາດິນຕົວນີ້ຢູ່ເນາະ. ໂອ້ຍ ຍັງອີກດົນເຕີບຢູ່ເດ້ຊະ ພີ່ນ້ອງເອີຍ ເພື່ອຊິຍ້າຍດິນຕົວນີ້ອອກກໍບໍ່ໄດ້ ບໍ່ໄດ້. ອັນນີ້ເຮົາຊິຍ້າຍໃຫ້ເບິດເລີຍບໍ່ເນາະ ຫຼືວ່າໃດ? ຈະໄດ້ ເຂົາວ່ານັ້ນ ເຂົາເຈົ້າກໍ ແລ້ວລະບໍ່? ເພິ່ນໃຫ້ເອົາເຂົ້າຕາລາງນີ້ ເອົາຕາລາງກ່ອນບໍ່? ຖ້າເພິ່ນເທຄານແລ້ວ ຈັ່ງເອົາເຂົ້າຕາລາງໃຫ້ມັນພໍ ມັນເດືອດແລ້ວ ຈັ່ງເອົາໄປຍ້າຍທາງນອກບາດນີ້. ອໍ ມັນຕ້ອງໄດ້ເຮັດຕົວນີ້ກ່ອນເນາະ. ຕົວຈຸດນີ້ນະ ເພິ່ນກໍຊິເຮັດຫຼັງຄາແລ້ວຫຍັງແລ້ວເບິດພຸ້ນແຫຼະ ແລ້ວໃນສ່ວນເທິງແລ້ວເບິດທຸກຢ່າງແຫຼະ ຈັ່ງພີ້ແຫຼະ ຈຸດທ້າຍກໍຄືລົງມາເຮັດຢູ່ລຸ່ມພີ້ບາດນີ້. ຊິແມ່ນນະ. ຍັງອີກດົນເຕີບຢູ່ດອກພີ່ນ້ອງເນາະ ໃຜວ່າຊິໄດ້. ບັນຍາກາດຄ່ຳໆແບບນີ້ກໍທາງຊ່າງເພິ່ນ ງ່າຍຕົວນັ້ນ ໂອ້ຍ ລົມພັດແລ້ວມັນຈະເສຍເລີຍຕົວນັ້ນ. ຕົວນັ້ນຕ້ອງຄ່ອຍເດ້. ຄ່ອຍ ຕອກແຮງບໍ່ໄດ້ ພາດເປັນແຕກໂລດ. ອັນນີ້ ໂອ້ຍ ນີ້ຕະປູຕອກ ຊ່ຳຊິຕອກ ນັ້ນພາດໂອ້ ແມ່ນແຕກປັກເລີຍ. ມັນກະບໍ່ສູ້ໄມ້ແລ້ວເນາະ ໄມ້ມັນ ໂຍນຄືໃບພາຍແລ້ວ ຈະໄດ້ຖືກເນາະ. ໄມ້ມັນ ມັນຕ້ອງບໍ່ຕອກໄອ້ຄ້ອນບັກຫວ່າງນີ້ ມັນບໍ່ມັກຕອກເນາະ. ມັນບໍ່ມັກຕອກໄມ້ແຕ່ຄ້ອນຢູ່ຫັ້ນເດ້ ວີຈົນກວ່າປາຍ. ເລີ່ມງາມເຂົ້າ ງາມເຂົ້າແລ້ວບາດນີ້ເນາະ. ໂອ້ ເລີ່ມມີສີສັນ. ໂອ້ຍ ແນມໄປທາງໃດກໍເປັນຫຼ່ຽມຄັກອີ່ຫຼີເນາະ ຫຼ່ຽມເປັນຫຼ່ຽມ. ໄປເຮົາຂຶ້ນໄປໃນຂາສັ່ນເດ້ນີ້ ບໍ່ໄດ້ຕ່ຳເດ້ ວ່າຂຶ້ນໄປໄດ້ ບໍ່ໄດ້ຕ່ຳເດ້ນີ້ນະ ແນມຊີ້ຄືຕ່ຳຢູ່ ຕ່ຳເດ້ຂຶ້ນໄປ. ບໍ່ຕ່ຳ ສູງ ຮະ. ໂອ້ ວ່າຂຶ້ນໄປຂາສັ່ນຢູ່ເດ້ຊ່ຳນີ້ນະ. ບໍ່ ຖ້າວ່າໃຈເຂົ້າໄປ ຖ້າວ່າໃຈຂຶ້ນໄປຂາສັ່ນໄດ້ຊ່ຳນີ້ນະ. ງາມຄັກ. ງາມພີ່ນ້ອງເອີຍເນາະ ເຮືອນ. ໂອ້ ຊ່າງເພິ່ນຊິລົງແຫຼະ. ເພິ່ນຊິເຮັດສ່ວນເທິງໆແລ້ວກ່ອນນະເນາະ ຈັ່ງມາເຮັດ ໄລ່ມາເຮັດຢູ່ຂ້າງລ່າງກ່ອນ. ໂອ້ ມຶງນັ້ນບໍ່ ມຶງຊິໃຫ້ອັນໃຫ້ເຂົາ ມຶງຫິວເມືອນະບໍ່? ຊິເລີກການແລ້ວບໍ່ບັດນີ້? ໃສ່ເປັນລົມແລ້ວ ເລີກການແລ້ວບັດນີ້ເນາະ. ແລ້ວບາດນີ້ ເອົາຈົນ 7 ໂມງເດີ ຈຶ່ງເລີກມື້ນີ້ຊ່າງ. ເອີ ກູເລັ່ງໃຫ້ມັນແລ້ວເລີຍ. ເອີ ຊິຈ່າຍໄຟໃຫ້ດອກ. ທາສີຢູ່ບໍ່ນີ້? ຫຼືວ່າຍັງຊິທາສີຢູ່ບໍ່? ທາແລ້ວ. ເອີ ທາສີຂາວຕັດຕິ. ເອີ ທາສີ. ແລ້ວບາດນີ້ເນາະ. ບືນພຸ້ນບໍ່ແທກນະ? ແທກໂລດແຫຼະ ນີ້ນະ ແທກພວກເພິ່ນຢູ່ນີ້. ແທກໝົດແລ້ວ. ແທກຫຍັງນະ? ເອົາລູກຊິງແລ້ວ ຊິງເດ້. ເອີ ວັດແທກສັງກະສີ ຄວາມສັ້ນຄວາມຍາວເນາະ. ແທກຄວາມສັ້ນຄວາມຍາວ. ອັນນີ້ ໄປໆໆ ເອົາອີກແລ້ວບາດນີ້. ຖາມ FC ແບບວ່າຫຼາຍຄົນຢາກຮູ້ກໍມີໃດ ເພາະວ່າເພິ່ນ ມື້ນັ້ນ ເອົາແລ້ວ ສັງກະສີມາບໍ່ໄດ້ມຸງມື້ນັ້ນເນາະ. ມາມື້ໃດມຸງມື້ນັ້ນ ມາມື້ແລງມຸງມື້ແລງ. ເຊົ້າບໍ່? ຄົນຫຼໍ່ດີກວ່າ ຊ່າງເພິ່ນ ຊ່າງນີ້ເວົ້າເລີະເທາະໄປເລີຍ ມາແລງມາ ມາແລງມຸງມາແລງ ເອົ້າ ໄປຢ້ານລະ ເພິ່ນເວົ້າແບບນັ້ນນະ. ມາຕອນໃດ ເອົ້າ ມຸງຕອນນັ້ນ. ຕັດພາບມາທາງນີ້ ບ່າວແສນກໍຍັງຢູ່ ບໍ່ໄດ້ເມືອ. ເອີ ຄຸມງານເລີຍນີ້. ໂອ້ ສະບາຍດີ ຢືນຄຸມງານຢູ່ເດ້. ສະບາຍດີ. ຕຸກຕິກບໍ່ໄດ້ເດ້ຊ່າງນະ. ຮະ? ໂອ້ ໃຜຊິຫຼໍ່ ຄະແນນວ່າບໍ່ແມ່ນບ່າວແສນກັບບ່າວບອດຢູ່ນີ້. ເອົາແລ້ວ ໂອ້ ເອີ ເອີ ເນາະ. ເອີ ກຸ້ມໃຈແລ້ວລະບາດນີ້ເນາະ. ຈົນທ່ຽງແລ້ວບໍ່? ໂອ້ ຈັກນ້ອງໂອ້ຮ້ອນບໍ່? ເຈົ້າວ່າຢາກກິນນ້ຳເຢັນນ້ຳຫຍັງ. ເອີ ເວົ້າລາວ ລາວຮູ້ໄດ້ຈັ່ງໃດ? ມັນເລີ່ມຄ່ຳແລ້ວ. ໂອ້ຍ ເລີ່ມຄ່ຳກໍຮ້ອນຄືເກົ່າ. ມັນຮ້ອນແລ້ວເນາະ. ແມ່ນເນາະ ວ່າຊັ້ນເນາະ. ເອີ ເຫັນວ່າກັນໄດ້. ໂອ້ຍເນາະ. ແມ່ນຫຍັງແດ່ນ້ອງເອີຍ ທີ່ອ້າຍເວົ້າແບບນີ້ ອ້າຍດີໃຈນຳ ຟັງໃຫ້ລາວເລົ່າແລ້ວກໍຖືວ່າແບບວ່າສຸດຍອດລະບຸນເຈົ້ານະ. ສາທຸບຸນນຳເນາະ. ບໍ່ມີຫຍັງລົ້ນທັບຊ່ຳນີ້ແລ້ວ ຂ້ອຍບໍ່ເຄີຍມີຫຍັງລົ້ນທັບຊ່ຳນີ້ແລ້ວ. ກວ່າຖືກວັນທີ 1 ພຸ້ນເດ້ນີ້ນະ. ກວ່າຖືກວັນທີ 1 ບໍ່ໄດ້ດອກ. ໂອ້ ແຕ່ວ່າບຸນເຈົ້າແຮງອີ່ຫຼີ. ແຮງແລ້ວຈັ່ງໄດ້. ຂໍໃຫ້ເຈົ້າເປັນຄົນດີຂອງສັງຄົມ ແລະກະຜູ້ຫຼັກຜູ້ໃຫຍ່ຕໍ່ໄປເດີນ້ອງໂອເດີ. ດີໃຈນຳ ເວົ້າອີ່ຫຼີເນາະ. ໂດຍ ຍອມເຈົ້າແຫຼະ ບຸນແຮງອີ່ຫຼີ. ບັນຍາກາດຄ່ອຍຄ່ຳລົງແລງ. 5 ແມັດ 50 5 ແມັດ 50. ຈັກແຜ່ນບາດ? 16 ຂ້າງລະແປດ. ເກັບໄວ້ໄດ້ໄໝ? 5 ແມັດ 50. ຂ້າງລະແປດ. ຂ້າງລະແປດ. ຂະໜາດບ່າວຕຽງເຫັນຍັງຍ້ອງແມ່ນບໍ່? ລາວເວົ້າໄດ້ມື້ນັ້ນ 4 ແມັດ 20 ກັບ 5 ແມັດ 50 ບໍ່? ເອີ ຂ້າງລະແປດ. ຂ້າງລະແປດ. ຂ້າງລະແປດແຜ່ນເນາະ. ແມ່ນ. ແນວລົບແນວເດັດເດີ ບອກເພິ່ນມາເດີ ມອບແມ່ບໍ່ມີ ບອກທາງບາດດຽວໄດ້. ເອີ ຈະມອບໃນເບິ່ງຫັ້ນແຫຼະ. ມອບ ຂອບຂ້າງບໍ່? ມອບຂ້າງນະ. ຂອບຂ້າງ. ອັນນັ້ນບໍ່ໄດ້ມອບ. ຂອບຂ້າງ ມອບນີ້ ນີ້ ທາງໜ້າ. ຂອບຂ້າງ ຂອບຂ້າງ. ຂ້າງກໍ ຂ້າງກັນ ໜຶ່ງ ສອງ ສາມ ສີ່ ເອົາໄລ່ນີ້ດອກ ຫ້າ ຫົກ ຫົກອັນ. ໂອ້ຍ ເປັນເຈັດອັນ. ຮະ? ໂຕນີ້ເດ້ ໂຕບໍ່ໃສ່ພໍ່ ບໍ່ໃສ່ດອກເນາະ ເພາະວ່າມັນຊິບໍ່ພະແຮງດອກ ເພາະວ່າບໍ່ຮອດດອກ. ສີໜ້າໃຊ່ນີ້. ເອີ ສີໜ້າຫັ້ນ ໃສ່ແລ້ວ ບໍ່ໃສ່ ບໍ່ຮອດດອກວ່າ 80 ເຊັນ. ໃສ່ ໃສ່ເນາະ ມັນມາດຕະຖານເນາະ ຂອບມັນກໍໄປຕາມນັ້ນແຫຼະເນາະ ໄປຕາມເຮືອນຄືເກົ່າ ຄວາມຍາວມັນກະ ເພາະເຂົາເຈົ້າໄລ່ໃຫ້ເອງນະ ຖ້າວ່າຊິນັ້ນເຂົາເຈົ້າໄລ່ໃຫ້ເອງນະ. ເຮົາບອກຄວາມສັ້ນ ຄວາມກວ້າງ ຄວາມກວ້າງ ຄວາມຍາວ ແລ້ວກໍເຂົາເຈົ້າໄລ່ໃຫ້ເຮົາເອງໝົດເດ້ ຂອບຂ້າງມັນນະ. ນ້ອງໂອເຮັດຫຍັງບາດນີ້? ສະບາຍດີ ຄລິບເກົ່າຫັ້ນແຫຼະ ສະບາຍດີກັນແລ້ວ ຍັງຕໍ່ຢາກກິນນັ້ນຢູ່ພີ່ນ້ອງເອີຍ. ໂດຍ ເຮັດຫຍັງບາດນີ້? ຮອດເວລາແລ້ວ ເວລາຮັບປະທານອາຫານ ໄດ້ເວລາເຮັດຢູ່ເຮັດກິນ. ຈຽວໄຂ່ ໄຂ່ຈຽວ ງ່າຍທີ່ສຸດພີ່ນ້ອງເອີຍ ເນາະ. ນ້ອງໂອເພິ່ນໄດ້ເຮືອນງາມພີ່ນ້ອງເອີຍ ຄັກອີ່ຫຼີ. ເພິ່ນກໍນອນຢູ່ນີ້ ນ້ອງໂອເພິ່ນກໍ ເອົາ ນອນ ອົດນອນຢູ່ນີ້ໄປກ່ອນ ຈັກໜ້ອຍກໍໄດ້ນອນເຮືອນງາມເນາະ ນ້ອງໂອເນາະ. ໂດຍ ອົດທົນໄປກ່ອນ ໃຫ້ກໍໄດ້ນອນເຮືອນງາມແລ້ວພີ່ນ້ອງເອີຍ ອີກບໍ່ດົນເກີນລໍ ໃຫ້ໄດ້ນອນເຮືອນງາມເຮືອນໃໝ່. ໂອ້ ຊ່າງກໍບຸກຜຶກອີ່ຫຼີເນາະ ຈົນຄ່ຳ. ບໍ່ໄດ້ກໍທັງວຽກທາງນັ້ນກໍຍັງລໍຢູ່ເນາະ ວຽກທາງໄຮ່ທາງນາກໍຍັງລໍຢູ່. ງາມໄດ໋ພີ່ນ້ອງ ໄມ້ຄັກອີ່ຫຼີ ເປັນລົມເດ້ນີ້ເນາະ. ເປັນຫຍັງເລີຍເນາະ ໂອ້ ເນາະ ໂອ້ ອັນນີ້ເພິ່ນກະເທຮຽບຮ້ອຍແລ້ວພີ່ນ້ອງເອີຍ ທາງເສົາເທືອງເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກະຈະບໍ່ມີຫຍັງຫຼາຍເນາະ ກະຈະໄດ້ຂໍຕົວຈົບຄລິບໄວ້ສ່ຳນີ້ກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດແນວໃດກະຂໍໂທດຂໍອະໄພ. ສຳລັບມື້ນີ້ໄປກ່ອນແລ້ວພີ່ນ້ອງເອີຍເນາະ ຜູ້ທາງເສົາເທືອງລາວກະເສຍຫຍ້າເສຍຕອງ ຫຼືວ່າປູກຜັກປູກຫຍ້າ ໝາກຫຸ່ງ ໝາກແຂ້ງ ໝາກເຂືອ ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ເອົາ ລ່ຳລາໄປກ່ອນເດີພີ່ນ້ອງເດີ ສຳບາຍດີ.